ຊ່ຳ ສສ ອັນແບບວ່າຍົກມືສະບາຍດີເບິດມື້ຈົນ ແມ່ນອີ່ຫຼີບໍ່? ສະບາຍດີເບິດມື້ເນາະ. ເອີ ດີໆ ສະບາຍດີ ເພິ່ນກະແມ່ນກັນເອງ ມີແນວຢາກຖາມ FC ເພິ່ນຄອມເມັນໃນຊ່ອງນ້ອງມາຫັ້ນນະ. ເພິ່ນວ່າເປັນແນວໃດຕັ້ງໂຄງຂຶ້ນແລ້ວໆນີ້ ຫຼັງໂຄງຫຼັງຄານີ້ໄດ້ມາພ້ອມບໍ່ ເພິ່ນວ່ານະ. ໂອ້ ເພິ່ນຢາກຊ່ອຍບໍ່ ຫຼືວ່າຈັ່ງໃດ? ອັນນີ້ກໍບໍ່ຮູ້ໄດ້ວ່າເພິ່ນຢາກຊ່ອຍ ແຕ່ວ່າເພິ່ນຄອມເມັນເຂົ້າມາຫັ້ນນະ. ຍັງ ຍັງແຕ່ຫຼັງຄາຫັ້ນແຫຼະ ຍັງແນວມຸງຫັ້ນແຫຼະພີ່ນ້ອງເອີຍ. ບໍ່ແມ່ນວ່າເຮົາຕັ້ງໂຄງແລ້ວເຮົາຊິສັ່ງມາມຸງປຸບປັບເລີຍເດ້ ຍັງບໍ່ມີ ຍັງບໍ່ມີງົບ. ໂອ້ ໂຕນີ້ ຍັງບໍ່ມີງົບຊື້ໂຕນັ້ນ ຂາດຢູ່ເນາະ. ແມ່ນແລ້ວ ເຮົາກໍບໍ່ຮູ້ວ່າມັນຂາດໜ້ອຍຂາດຫຼາຍສ່ຳໃດ ຊື້ໂລຊິງ ບໍ່ແມ່ນສັງກະສີເດ້ ເປັນໂລຊິງ. ແຜ່ນໂລຊິງນີ້ເຂົາຊິຂາຍເປັນແມັດ ມັນມີຢູ່ແບບຖືກກັບແບບແພງໄດ໋ພີ່ນ້ອງ ແຕ່ບໍ່ຮູ້ວ່າ ເພາະວ່າຕ້ອງລໍໃຫ້ຊ່າງເຂົາຍົກໂຄງຂຶ້ນກ່ອນ ໃຫ້ເຂົາໄລ່ ມັນຈັ່ງຊິຮູ້ລາຍລະອຽດວ່າເທົ່າໃດຫັ້ນນະ ຊິເບິດຈັກແຜ່ນ ລາຄາເທົ່າໃດ ເຂົາຊິບວກອອກມາແລ້ວດອກ ເພາະວ່າມີໂລຊິງເຂົາຊິຄິດເປັນແມັດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ໂດຍ ຊຶ່ງເປີດພາບຂຶ້ນກໍຕອນທ່ຽງເນາະພີ່ນ້ອງ ບັນຍາກາດແດດ ໂອ້ຍ ອົບເອົ້າ ມາເບິ່ງທາງເຮືອນນ້ອງໂອ ປາດໂທ້ ຕັ້ງເສົາກິເດຂຶ້ນ ຊ່າງກໍພັກທ່ຽງແລ້ວ ອ້າຍລາວກໍພັກຮົ່ມ ນ້ອງໂອພັກຢູ່ກະລ່າງ. ສະບາຍດີເດີ ຊ່ຳ ສສ ເຈົ້າດຽວນີ້ນະ FC ຄອມເມັນມານະ. ຊ່ຳ ສສ ຫຍັງ? ຊ່ຳ ສສ ອັນແບບວ່າຍົກມືສະບາຍດີເບິດມື້ຈົນ ແມ່ນອີ່ຫຼີບໍ່? ສະບາຍດີເບິດມື້ເນາະ. ເອີ ດີໆ ສະບາຍດີ ເພິ່ນກະເບິ່ງຮັກແພງເຮົາ. ເອົ້າ ສະບາຍດີ ເອີຍລາວ ທາງນີ້ກໍໄດ້. ອ້າວ ສະບາຍດີບ່າວໂອລິ ເອົາ ບ່າວບອດ. ເຮີ້ຍ ເຮັດແຕ່ລືມຢູ່ຫັ້ນ ບ່າວບອດ ຊິເປັນບໍ່? ເປັນໄດ້ມາແຕ່ທາງໃດກໍຄືວ່າຖືກຸບ? ມັນຮ້ອນໄດ໋ອ້າຍເອີຍ. ຮ້ອນບໍ່? ແມ່ນໆ ເບິ່ງຊິສຳພາດເຈົ້າກ່ອນ. ນຶກວ່າຊິຂຶ້ນຫຼັງຄານຳຊ່າງ ມາສຳພາດຫຍັງອີກບາດນີ້? ມີແນວສຳພາດ. ອໍ ມັນບໍ່ຮ້ອນບໍ່ຢູ່ຫັ້ນ? ຢູ່ພຸ້ນເປັນໃດ? ໂຢ ຕັ້ງນີ້ກໍໄດ້ ໄດ້ ນີ້ໆ. ບາດນີ້ຊິມາສຳພາດກັນເອງເດີບາດນີ້. ບໍ່ໄດ້ແມ່ນກັນເອງ ມີແນວຢາກຖາມ FC ເພິ່ນຄອມເມັນໃນຊ່ອງນ້ອງມາຫັ້ນນະ. ເພິ່ນວ່າເປັນແນວໃດຕັ້ງໂຄງຂຶ້ນແລ້ວໆນີ້ ຫຼັງໂຄງຫຼັງຄານີ້ໄດ້ມາພ້ອມບໍ່ ເພິ່ນວ່ານະ. ໂອ້ ເພິ່ນຢາກຊ່ອຍບໍ່ ຫຼືວ່າຈັ່ງໃດ? ອັນນີ້ກໍບໍ່ຮູ້ໄດ້ວ່າເພິ່ນຢາກຊ່ອຍ ແຕ່ວ່າເພິ່ນຄອມເມັນເຂົ້າມາຫັ້ນນະ. ຍັງ ຍັງແຕ່ຫຼັງຄາຫັ້ນແຫຼະ ຍັງແນວມຸງຫັ້ນແຫຼະພີ່ນ້ອງເອີຍ. ບໍ່ແມ່ນວ່າເຮົາຕັ້ງໂຄງແລ້ວເຮົາຊິສັ່ງມາມຸງປຸບປັບເລີຍເດ້ ຍັງບໍ່ມີ ຍັງບໍ່ມີງົບ. ໂອ້ ໂຕນີ້ ຍັງບໍ່ມີງົບຊື້ໂຕນັ້ນ ຂາດຢູ່ເນາະ. ແມ່ນແລ້ວ ເຮົາກໍບໍ່ຮູ້ວ່າມັນຂາດໜ້ອຍຂາດຫຼາຍສ່ຳໃດ ຊື້ໂລຊິງ ບໍ່ແມ່ນສັງກະສີເດ້ ເປັນໂລຊິງ. ແຜ່ນໂລຊິງນີ້ເຂົາຊິຂາຍເປັນແມັດ ມັນມີຢູ່ແບບຖືກກັບແບບແພງໄດ໋ພີ່ນ້ອງ ແຕ່ບໍ່ຮູ້ວ່າ ເພາະວ່າຕ້ອງລໍໃຫ້ຊ່າງເຂົາຍົກໂຄງຂຶ້ນກ່ອນ ໃຫ້ເຂົາໄລ່ ມັນຈັ່ງຊິຮູ້ລາຍລະອຽດວ່າເທົ່າໃດຫັ້ນນະ ຊິເບິດຈັກແຜ່ນ ລາຄາເທົ່າໃດ ເຂົາຊິບວກອອກມາແລ້ວດອກ ເພາະວ່າມີໂລຊິງເຂົາຊິຄິດເປັນແມັດ ມີແມັດລະ 130 ນີ້ແຫຼະ ບໍ່ເກີນນີ້ ແມັດໜຶ່ງນະ. 150 ກໍມີເນາະ. 150 ນີ້ໜ້າຊິ ໂຕໜານຳ ໂຕໜາ ພີ່ນ້ອງເອີຍເນາະ. ໂຕຂອງແທ້ເດ້. ແມ່ນ. ໂອ້ ຂອງແທ້ຂອງປອມບໍ່ໄດ້ນີ້? ຮະ? ມີຫັ້ນແຫຼະ ມີແລ້ວ ອາລູຊິງ ມັນມີຢູ່ແມັດລະ 100 ເຕັມກັບແມັດລະ 90 ແລ້ວກໍ 120 130 150. ອັນນັ້ນເດີ ໃຫ້ບ່າວລາວອັນນີ້ກ່ອນ. ເປັນໜ້າປົກບໍ່? ແມ່ນ. ໂອ້ ຍັງບໍ່ໄດ້ລົງຄລິບນ້ອງໂອຢູ່ມື້ນີ້. ກໍຖືວ່າຍັງຢູ່ຊະພີ່ນ້ອງ. ຍັງ ເນາະ. ຍັງເປີດໄຟຂຽວຢູ່ເດີ ຖ້າວ່າຜູ້ຫຼັກຜູ້ໃຫຍ່ທາງບ່າວບອດເດີ ພີ່ນ້ອງເອີຍ ເຂົ້າມາຕິດຕາມເບິ່ງເນາະ ຢາກຊ່ວຍເຫຼືອ ຫຼືວ່າຢາກສົມທົບເຂົ້າມາກໍໄດ້ຄືເກົ່າຫັ້ນແຫຼະ. ໂດຍ ແຕ່ບ່າວລາວກໍຍັງບໍ່ຮູ້ລາຄາໃດ ໂຕທີ່ຮູ້ລາຄາທີ່ວ່າລະອຽດສຸດນະ ຄືຄ່າຊ່າງຫັ້ນແຫຼະ ຕອນນີ້ຍັງຮູ້ລະອຽດຄັກໂຕນີ້ ເຫຼືອຢູ່ຄ່າຊ່າງນີ້ກໍເຫຼືອຢູ່ 40000 ບໍ່? 45,500 ບາດ. ຍັງບໍ່ພໍນະ. ແມ່ນ ໂຕນີ້ຄືຊັດເຈນໂຕນີ້ເດີພີ່ນ້ອງ. ແຕ່ວ່າໂຕຫຼັງຄານີ້ຍັງບໍ່ຮູ້ລາຍລະອຽດໂຕນີ້ວ່າລາຄາຊິປະມານເທົ່າໃດ. ພາະວ່າຊ່າງເພິ່ນບໍ່ໄດ້ແຈ້ງມາ. ກໍຖືວ່າຍັງຂາດຫຼາຍຢູ່ເນາະ ລວມໆມາເບິ່ງເນາະ ເປັນແສນ. ປູນປີນອີ່ຫຍັງຍັງ ຂ້າງລ່າງ ຍັງ ເທເນາະ ເປັນແສນບາດພຸ້ນໃດ໋ພີ່ນ້ອງເອີຍ. ກວ່າຊິແລ້ວເຮືອນນີ້ ແຕ່ວ່າບໍ່ໄດ້ມີຜູ້ທີ່ຮັບປະກັນຄ້ຳວ່າເຮັດຈົນແລ້ວນີ້ ບໍ່ມີເນາະ. ບໍ່ມີ. ໂອ້ ອາໄສ FC ເບິດທຸກຄົນນັ້ນທີ່ ແມ່ນ ເບິ່ງຫັ້ນແຫຼະ ອາໄສ FC ເບິດທຸກຄົນເບິດທຸກຊ່ອງຫັ້ນແຫຼະ ທີ່ເຂົ້າມາຖ່າຍຫັ້ນນະ ບ່າວບັດ. ໂດຍ. ບໍ່ແມ່ນຊິວ່າມາຖ່າຍຊື່ໆໄດ໋ ແບບມາຖ່າຍກໍຄືແບບຕ້ອງເວົ້າແບບຜູ້ຫຼັກຜູ້ໃຫຍ່ນຳໃດ໋ ບອກຜູ້ຫຼັກຜູ້ໃຫຍ່ເພິ່ນນຳໃດ໋ ງົບຍັງບໍ່ພໍເດີ ຈັ່ງຊັ້ນຈັ່ງຊີ້ໄດ໋ ບ່າວບັດ. ໂດຍ ນີ້ລະ ເຮົາຈັ່ງ ທຸກຊ່ອງຫັ້ນແຫຼະ ເຮົາກໍຢາກຊ່ອຍ ສາມາດຊ່ອຍເຫຼືອເຂົ້າມາໄດ້ທຸກຊ່ອງທາງ ທຸກຊ່ອງທີ່ມາຖ່າຍຫັ້ນນະ ມາຖ່າຍວິຖີຊີວິດ ມາຖ່າຍນ້ອງໂອຫັ້ນແຫຼະພີ່ນ້ອງ. ແບບວ່າເຈົ້າກໍບໍ່ໄດ້ຕິວ່າຜູ້ນັ້ນຊິແຍ່ງງານຈັ່ງຊັ້ນຈັ່ງຊີ້ ບໍ່ແມ່ນ ບໍ່ເນາະ ບໍ່ ບໍ່ໄດ້ຕິ. ແບບວ່າ ບໍ່ໄດ້ຕິ ໂອ້ຍ ບໍ່ເຄີຍຄິດໄດ້ແບບນັ້ນ ບ່າວບັດ ບໍ່ເຄີຍຄິດເດີ. ນັ້ນແຫຼະ ເນາະ ຈະເວົ້າໃຫ້ FC ເບິ່ງວ່າ ບໍ່ເຄີຍຄິດເດ້ວ່າໃຜຊິມາແຍ່ງຜົນງານໄປ ໂອ້ຍ ບໍ່ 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 ພີ່ນ້ອງ ເຮົາແຮ່ງຍິນດີແຫຼະ ຄັນວ່າ ໂອ້ຍ ມື້ນີ້ມີຜູ້ໃຫຍ່ທາງຂ້ອຍເດີ ຊິເຂົ້າໄປສົມທົບຈັ່ງຊັ້ນນີ້ ໂອ້ຍ ແຮ່ງດີໃຈເນາະ ແຮ່ງດີໃຈ. ໂດຍ ມັນຢາກ ໂດຍ ເຮົາກໍຊິໄດ້ສະບາຍໃຈເດ້ວ່າ ມີພ້ອມມີຄົບແລ້ວຫັ້ນນະ ແນວນັ້ນເດ້ ເນາະ. ເຈົ້າລະຄິດແນວນັ້ນຕິ ບ່າວບັດ ວ່າ ໂອ້ຍ ຢ້ານນັ້ນ ບໍ່ແມ່ນ ບ່າວລາວວ່າຕິຈັ່ງຊັ້ນຈັ່ງຊີ້ບໍ? ມັນບໍ່ແມ່ນຄິດຢ່າງນັ້ນ ເຮົາອັນນີ້ກໍຖາມເພື່ອຫຼາຍຄົນ. ອັນນັ້ນໃຫ້ຂ້ອຍດູ ຝາກຫຼາຍໆຄົນເດີ ຖ້າເກີດເຂົ້າມາເບິ່ງຢູ່ກັນ ຜູ້ໃຫຍ່ ຫຼືວ່າ FC ຫຼາຍໆຊ່ອງຫຼາຍໆຄົນ ບ່າວລາວບໍ່ເຄີຍຫວງ ບໍ່ເຄີຍຕິວ່າເຂດເຮົາຈັ່ງຊັ້ນຊີ້ ບໍ່ແມ່ນພີ່ນ້ອງ ພວກເຮົາກໍ ເຮົາບໍ່ໄດ້ຫວງບໍ່ໄດ້ຫຍັງ ພວກເຮົາກໍເປັນສະພານບຸນຊື່ໆ ເງິນທຸກກີບທຸກບາດ ມັນກໍບໍ່ແມ່ນເງິນບ່າວລາວເນາະ ມານຳສະເໜີເປັນສາຍບຸນໃຫ້ຊື່ໆເດ້ ອັນນີ້ກໍດີເນາະ ກໍຄືຜູ້ຫຼັກຜູ້ໃຫຍ່ຄືກັນ ທີ່ເພິ່ນເຂົ້າມາຊ່ອຍເຫຼືອຫັ້ນນະ ບາງທີເພິ່ນກໍບໍ່ແມ່ນວ່າເພິ່ນຊິຊ່ອຍມາໃຫ້ບ່າວລາວໂດຍຕົງເລີຍຫັ້ນນະ ເພິ່ນກໍຊ່ອຍໄປທາງຜູ້ນັ້ນຜູ້ນີ້ ແລ້ວແຕ່ຈຸດປະສົງຂອງເພິ່ນ ເພິ່ນພໍໃຈຫັ້ນນະ ເພິ່ນພໍໃຈບ່າວບອດນີ້ ເພິ່ນກໍຊ່ອຍໄປທາງບ່າວບອດແມ່ນບໍ່? ແມ່ນ ແນວນັ້ນແລ້ວ ພໍໃຈບ່າວວຽງ ຫຼືວ່າບ່າວແອນ ບ່າວຫຍັງ ເພິ່ນກໍຊ່ອຍໄປແບບນັ້ນນະ ຫຼືວ່າຊ່ອງໃດກໍໄດ້ເນາະ ໄດ້ຄືກັນ ໄດ້ຄືກັນພີ່ນ້ອງ ເຮົາບໍ່ໄດ້ຕິ ບໍ່ມີບັນຫາຫຍັງດອກ ສະບາຍໆໂລດ ໄດ້ເບິດແນວໃດກໍດີເນາະ ເພາະວ່າທຸກຄົນກໍ ຖ້າວ່ານ້ອງເພິ່ນໄດ້ເພິ່ນມີກໍຊິດີໃຈນຳກັນເບິດນັ້ນແຫຼະ ຫັ້ນນະເນາະ ບໍ່ມີດອກຄົນຊິວ່າຊິມາອິດສານ້ອງ ໂອ້ ໄດ້ເຮືອນຫຼັງໃຫຍ່ແທ້ ເພາະວ່າ ຈັ່ງຊັ້ນຈັ່ງຊີ້ ຕອນນີ້ນະ FC ທຸກທ່ານທີ່ເຂົາເບິ່ງກໍເຊຍຢາກໃຫ້ນ້ອງໂອເພິ່ນນະໄດ້ເຮືອນເນາະ. ໂດຍ ໃຜກໍໄດ້ ກໍໄດ້ຢູ່ ມັນຫາກຍັງບໍ່ແລ້ວ ໃຫ້ເຮືອນນ້ອງເພິ່ນແລ້ວໄວ ໆ ໃຫ້ໄດ້ຢູ່ໄດ້ເຊົາເນາະ. ແມ່ນ ຄືເຫັນແລ້ວນ້ອງເຮັດຈົນອ່ອນເພຍສາມຄ່ຳ ແຕ່ມື້ເຮັດວຽກເນາະ. ແມ່ນໆ ຈົນເຫື່ອເຕັມມື້ນີ້ ຊື້ມາໃຫ້ຄືຍາວແຮງແທ້ ເລີຍ ສັ່ງມາໂດຍຕົງ ສັ່ງໂດຍຕົງໃຫ້ນີ້. ໂອ້ ບ່າວແອນຊິເຮັດເຮືອນອີກບໍ່ດຽວນີ້? ເປັນຈັ່ງໃດຈັ່ງບໍ່ນັ່ງເຊົາຮົ່ມນ້ອງໂອດຽວນີ້? ສະບາຍດີ. ຮະ ໄດ້ບໍ່ຢາກຕໍ່ນະ ເມື່ອຍກໍນັ່ງເຊົາຮົ່ມແດ່ ເຫັນວ່າກໍໄດ້ຊິໄປຍ່າງຕາກແດດຢູ່ຫັ້ນ ມັນກໍບໍ່ເປັນແລ້ວ ໃສ່ເສື້ອພັດກັນໜາວບັດນີ້. ກັນລົມ ພໍ່ແພດນະ. ເອົາ ສະບາຍດີປະທານຜູ້ ປະທານຜູ້. ເອົາ ສຳພາດນ້ອງໂອເລີຍ. ສະບາຍດີ ໂດຍ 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 ສະບາຍດີເຈ້ເຮົາ. ພີ່ນ້ອງເອີຍເນາະ ເຈ້ ກິນເດີກ້ວຍນະ ຂ້ອຍຍັງບໍ່ໄດ້ຊື້ນະ. ເອົາເລີຍ ບ່າວແອນເຫັນໝູເປັນລີງເບິດແລ້ວບໍ່ດຽວນີ້? ຊື້ກ້ວຍໃຫ້. ເອົາລະ ເອົາລະ ຊື້ຫຍັງໃຫ້ກໍກິນນະ ຄັນຊື້ໃຫ້. ໂອ້ ຂ້ອຍໄປມຸມປັບແສງກິນ ມັນເຂົ້າມາລະມືດເລີຍ. ກິນເດີ ນ້ຳຂ້ອຍນີ້ຊື້ມາກິນນີ້. ແມ່ນໄດ໋ ຊື້ມາຈັກຂວດ ສອງ. ໃສ່ນ້ຳຈະຊື້ມານະ. ເອົາລາວເອົາມາກິນນີ້ລະວະ ມາເພ້ ນ້ຳເບິດແລ້ວຍັງໃຫ້ກິນເດີ ກິນເດີ. ຍັງ ຍັງອັນນີ້ ຢ່າຕັດຂວດນະບ່າວແອນ ຢ່າຕັດ ຂ້ອຍຈະໄປໃສ່ບໍ່ລົດຂ້ອຍໄວ້ມາ. ຂ້ອຍຊິມືໃຫ້ນ້ຳກິນໄດ້ ໃຊ້ປະໂຫຍດໄດ້ເດ້ນະ ຂ້ອຍຊິຕັດຂວດເນາະ. ເອົາຈ້ອງໃຫ້ພໍ່ແພດ. ຄວາມຈິງບໍ່ນີ້ນະ? ຮະ ເອົາຈ້ອງນີ້ ເອົາຈ້ອງໃຫ້ ສາວນວນຊື້. ມັນມີອັນຈອກຢູ່ເດ້ ຈອກເຮົາເບິດແລ້ວ. ເອົາມາດູວ່າຕິດຕາມຈອກນະ. ມີ ພໍລົງມາສາຍວ່າອັນຊ່າງເພິ່ນທາສີມື້ນີ້ ມາຮອດເຊົ້າເລີຍ. ເປັນໄດ ໃຫ້ອີກລະ ບໍ່ໄດ້ຍົກມື້ນີ້ເນາະ. ຕຸກໃຫ້ເພິ່ນເອີ້ນບ່າວບອດໄປບາດນີ້ ເອົາແນວໃດອັນນີ້? ຍັງຈວດຈາດ ເຮືອນ ເຮືອນບໍ່? ແມ່ນ ໄວອີ່ຫຼີ. ອຸປະກອນອີ່ຫຍັງນີ້ ຄົບຮຽບຮ້ອຍບໍ່? ຖອກມັນເບິດແມ່ ນ້ຳຂຽວມັນຍັງກະຕຸກ ມາ ນ້ຳຂຽວຂ້ອຍຈະກິນ ຢ່າມາຖອກໄດ໋ ເຕັມເລີຍເດ້ນີ້ ຂ້ອຍຈະກິນ ຢ່າມາຖອກ. ຍອມຮັບ ຊ່າງເພິ່ນໄປເອົາໄມ້ບໍ່ ບໍ່ລາວ? ເອີ ຊ່າງໄປແກ່ໄມ້ ໄປແກ່ໄມ້ ເພິ່ນປົກໄວ້ພີ່ນ້ອງເອີຍເນາະ ຕົວໄມ້ງາມ ຊື້ມາໃຫ້ເນາະ ທາງຊ່າງເຮົາກິນນຳຄືເກົ່າ. ອ້າວ ຕັ້ງ ເອົາປາຍແຫຼມຕັ້ງກໍໄດ້ບາດນີ້ ເກັ່ງອີ່ຫຼີຜູ້ຕັ້ງນີ້ເນາະ. ແມ່ນ ຂ້ອຍຕັ້ງໄດ້ຄືກັນ. ເອົາ ເອົາ ໂທລະສັບບໍ່ມີສັນຍານ. ອັນນີ້ຕ້ອງໃຫ້ຜົວຊື້ໃຫ້ໃໝ່ເລີຍ. ບໍ່ໄດ້ຫຼິ້ນ ເປີດ ມັນໂຫຼດບໍ່ໄດ້ເລີຍໄດ໋ທີນີ້. ຍັງນີ້ ເປັນສີ່ຫຼ່ຽມມັນຕົກໃສ່ໄວ້ແທ້ນີ້. ສີດຽວກັນເລີຍ. ເອົາ ນ້ອງຕຸກເອີ້ນຂ້ອຍ ຈັກເອີ້ນພຽງໃຫ້ບໍ່ ໄປເບິ່ງນ້ອງຕຸກກ່ອນຊັ້ນນະ ຄຸຍກັນໂລດເດີ. ຫາສັນຍານຍາກເນາະ. ເອົາ ພີ່ນ້ອງ ເຮົາກໍໄດ້ຮູ້ເລື່ອງລາວແລ້ວ ຖາມອ້າຍລາວເພິ່ນແລ້ວກີ້ນີ້ ເພິ່ນວ່າບໍ່ມີບັນຫາ ເພິ່ນວ່າ ທ່ານໃດຢາກຊ່ອຍເຂົ້າມາກໍ ຄືຫຼັງຄາກໍຍັງຂາດໄປພີ່ນ້ອງເອີຍ ລວມໆແລ້ວຍັງເປັນແສນລາວອະ ເພື່ອມາຕໍ່ເຕີມເປັນສີເປັນເຫຼັກກະປອກກະປູຊ່ອຍກັນຄົນລະເລັກລະນ້ອຍພີ່ນ້ອງເອີຍ. ກໍຖືວ່າໜັກໜ່ວງພໍສົມຄວນເດ້ນີ້ພີ່ນ້ອງເອີຍ. ເອົາ ໄປເບິ່ງນ້ອງຕຸກກ່ອນ ເພິ່ນເອີ້ນເຮົາເຮັດຜິດສັງ ບໍ່ເຂົ້າໃຈເພິ່ນຄືກັນ. ແຕ່ກໍບໍ່ຢູ່ເຮືອນພີ່ນ້ອງ ຈັກເພິ່ນໄປທາງໃດພີ່ນ້ອງ. ຮະ ນ້ອງຕຸກເອີ້ນຂ້ອຍເຮັດຫຍັງ? ເຈົ້າບໍ່ມາທັນເຮົາເນາະ. ທັນແບບໃດລາວ? ລູກກໍເອີຢູ່. ກຸບເຮົາເດ້ນະ. ແມ່ນບໍ່? ແມ່ນ ໃສ່ໂລດ ກໍຫຍອກຊື່ໆ. ເປັນໂລກຊຶມເສົ້າແລ້ວ ນ້ອງຕຸກ. ມາແຕ່ເຮືອນນ້ອງໂອ. ນ້ອງເປັນໂລກຊຶມເສົ້າ ຂາດເຈົ້າ. ຄົນເສົ້າກໍຄືຮ້ອງເພງແທ້ສາວນວນ. ຈັ່ງຫວະ ເຈົ້າແນວໃດຈັ່ງຫວະ? ຮະ ເສົ້າແບບໃດອັນນີ້? ເສົ້າຍ້ອນຜົວຈ້າ. ເສົ້າຮ້ອງເພງ ເສົ້າໃຫ້ສົດໃສເດ້. ວ່າເສົ້າວ່າໂສກ ເພິ່ນຮ້ອງເພງລຳເພງເນາະ. ໂອ້ຍ ນ້ອງຕຸກ ຄືນານມາແທ້ ລາວຢາກເຂົ້າເລີຍວ່າ. ເພາະໃຜນານມາ? ມັນໄມ່ມີແນວກິນ. ບໍ່ມີແນວກິນແນວຢາກເລີຍບາດ. ຄືວ່າກິນເຂົ້າປຸ້ນໄປມັນໝາດກິນນີ້. ແມ່ລູກອ່ອນແບບນີ້ໄດ໋. ຢາກອີກແລ້ວບໍ່? ແມ່ນ ກິນຊ່ຳຖິ້ມລົງປ່ອງພຸ້ນແຫຼະ ຄັນເວົ້າ ແມ່ນບໍ່ນ້ອງຕຸກ? ຫະ ມີຫຍັງກໍບໍ່ໃຫ້ເທື່ອນະ ກິນແລ້ວກິນອີກ. ຫ້າເທື່ອຫົກເທື່ອ ຜູ້ໃດຢູ່ບ້ານເຮົາກິນນະ. ຢູ່ບ້ານຜົວໄດ໋. ເອີ ມານີ້ໄດ້ຈັກເທື່ອ? ຫົກເທື່ອ. ປາດໂທ້ ຊ່ຳເກົ່າຫັ້ນແຫຼະຊະ. ເອີ ຢູ່ພຸ້ນກໍຫ້າເທື່ອຫົກເທື່ອ ມານີ້ກໍຫົກເທື່ອ. ເວົ້າໄປເລື້ອຍໆ ນ້ອງຕຸກນີ້ເນາະ ນຳບໍ່ທັນແລ້ວອ້າຍນະ. ກໍພໍໆກັນຫັ້ນແຫຼະຕິ. ໂດຍ ໂດຍ ຈາມສອງສາມຄຳກໍທ້ອງກໍອີ່ມແຫຼະ. ເອີ ແບບວ່າກິນຫຼາຍດຽວບໍ່ໄດ້ ນະ. ແຕ່ມຸນໝົດແລ້ວ ອູ້ລູກເພິ່ນກໍໄດ້. ຍາມນີ້ບໍ່ຕຸ້ມແຮງປານນັ້ນກໍໄດ້ເນາະ ມັນ ຮ້ອນເດ້ ຮ້ອນຢູ່ແລ້ວ. ອີກຢ່າງເພິ່ນກໍຫຼາຍເດືອນແລ້ວນະ ຕຸ້ມນ້ອງ ບໍ່ສະຫຼຸງສະລິງປານໃດດອກ. ຄິດຮອດຜົວ ຢາກເມືອຫາຜົວ ບັດນີ້ເຮັດແນວໃດ? ບັດນີ້ເງິນຈ້າງຄ່າລົດກໍບໍ່ມີບາດ ແມ່ນບໍ່? ຖ້າມີເງິນຄ່າລົດຢ້ານລາວເມືອແລ້ວ ແມ່ນບໍ່ນ້ອງຕຸກ? ແມ່ນແລ້ວ. ພຸ້ນ ປາດ ເມືອແນວໃດ? ພໍ່ບໍ່ໄດ້ໃຫ້ເມືອ. ເພິ່ນຍັງບໍ່ອະນຸຍາດໃຫ້ເມືອ ໂຕວ່າຊິເມືອບາດ. ທ້ອງ ທ້ອງເຈົ້າ. ແມ່ນຂອງໃຜດຽວນີ້ນະ? ຂອງເອື້ອຍບໍ່? ຂອງເອື້ອຍຢາກເຂົ້າ. ລາວຂີ່ລົດຫຍັງໄປນະ? ລົດຈັກໃນບ້ານ. ລະວັງເດ້ນ້ອງຕຸກເອີຍ. ວິດບາດໜຶ່ງສອງບາດມັນໄປແລ້ວກໍຢ່າແລ້ວ. ເອີ ເນາະ. ມັນກໍຊິໃຫ້ແຫຼະ ລູກກໍມຸດມັດໃຫ້. ຕິລາວແທ້. ອັນນີ້ບໍ່ເອີ້ນຂ້ອຍມາ ມາວ່າໄຫ້ໃຫ້ເບິ່ງ ລາວບໍ່ໄດ້ໄຫ້ບໍ່? ໂອ້ຍ ລູກລາວໄຫ້ ຄຸຍກັນແລ້ວເດີບາດນີ້ຊະ ຂ້ອຍຊິໄປຄຸຍກັບອັນນ້ອງໂອເພິ່ນກ່ອນ. ໄປກໍໄປແບບນີ້ໄດ້ບໍ່? ເອົາ ພີ່ນ້ອງເອີຍ ໄປເບິ່ງນ້ອງໂອກ່ອນ ນ້ອງຕຸກເອີ້ນມາແລ້ວ ບໍ່ໄດ້ມີຫຍັງ. ໂຕ ເຮືອນຊານຕັ້ງຂຶ້ນສ້າງເພິ່ນກະ ຕອນນີ້ມັນຮ້ອນ ພີ່ນ້ອງ ເພິ່ນວ່າໄປຂົນໄມ້ ລຸກແລ້ວເພິ່ນກະຢຸດແຫຼະ. ໂຕ ຄວາມຝັນໃກ້ຊິເປັນຈິງແລ້ວລະ. ມື້ແລກຂ້ອຍຄືເຫັນລົດບ່າວຈ້ອຍມາ ແລ້ວລາວໄປທາງໃດຫັ້ນນະ? ບ່າວຈ້ອຍບໍ່? ເອີ ຂ້ອຍຄືເຫັນລົດລາວມາ ແລ້ວລາວໄປທາງໃດ? ລາວມາຊື່ໆບໍ່? ລາວບໍ່ໄດ້ຖ່າຍຄລິບບໍ່? ບໍ່ນະ. ເພິ່ນນັ້ນຢ້ານພໍ່ແພດເນາະ. ບໍ່ແມ່ນ ຄລິບເກົ່າ ຄລິບເກົ່າ ເພິ່ນຍັງບໍ່ທັນໄດ້ເວລາ ວ່າຈັ່ງ ຕາຍາແກ້ວ ຮອດເວລາຖ່າຍເພິ່ນ. ເອົາ ພາກັນລົມກັນເລື່ອງໃດ ອັນນີ້ຍັງບໍ່ທັນໄດ້ຢ່າລົມບໍ່ ດຽວນີ້ພໍ່ແພດນະ? ແມ່ນ ນັ່ງລົມນັ່ງຫຼິ້ນແຫຼະ ເພາະວ່າຖ້າຊ່າງມາ ນັ່ງກິນນ້ຳຂຽວຊ່າງບໍ່? ແມ່ນ ນ້ຳຂຽວບ່າວແອນ. ເອົາແລ້ວ ເນັ້ນປັນບ່າວແອນແນ່ກວ່າ ບ່າວແອນຢາກລະຫະ. ບ່າວບອດໄປຊື້ນະ. ບ່າວແອນສັ່ງໃຫ້ເຈົ້າໄປຊື້ອີກລະ. ຫັ້ນນະ. ເງິນກໍໃຫ້ໄປແລ້ວເນາະ. ເງິນກໍໃຫ້ແລ້ວເພິ່ນວ່າ. ເອົາເລີຍ ໂຫດອີ່ຫຼີບ່າວແອນ. ສັ່ງເອົາ ສັ່ງເອົາເນາະ. ສັ່ງເອົາ ສັ່ງເອົາເດີບ່າວແອນ. ເຫັນວ່າທີ່ເພິ່ນເອົາເງິນໃຫ້ກໍໄດ້ ວ່າແລ້ວແມ່. ເອົາມາໃຫ້ອັນນ້ອງໂອພີ້ ລາວຊິອອກກັບຂ້ອຍຢູ່. ແມ່ນບໍ່? ເອົາໃຫ້ເຮັດຫຍັງ? ຕັດຜົມເຮົາເນາະ. ຕັດອີກແລ້ວບໍ່ດຽວນີ້? ຕັດອີກແລ້ວ ປາກທາງນີ້ແຫຼະ. ອໍ ຂ້ອຍກໍຊິເປີດຫຼັງຄາຢູ່. ບໍ່ໄດ້ຖອນໄດ໋ພໍ່ແພດ. ພໍ່ແພດຊິເຮັດຫຼໍ່ບໍ່? ແມ່ນ ເປີດຫຼັງຄາ. ຕັດໂຫຼນໂລດ ມັນຈັ່ງຄັກ. ເອົາບໍ່ນ້ອງໂອ? ມັນບໍ່ມີຊົງ. ບໍ່ມີຊົງ. ຊົງຍາຄູມີຢູ່. ເອີ້ນວ່າຊົງຍາຄູ. ຈະແດດແລ້ວກໍສ້າງ ຢ່ານະ ພໍ່ແພດມັນເທຕຽງນະເວີຍ. ບໍ່ແມ່ນ ເຮົາຕັ້ງໄວ້ເດ້ ວິທີຕັ້ງ. ເອົາແລ້ວ ໃຫຍ່ແຮງກໍຜິດບໍ່ ບ່າວແອນ? ບໍ່ ມັນໄດ້ດິນຫຼາຍນະ. ເອີ ຄັກຫຼາຍ ເວົ້າອີກຢ່າງໜຶ່ງ. ສັ່ງມາເພີ່ມອີກບໍ່? ມື້ໃດວ່າຊິເອົາສອງລົດ ຢ້ານມັນນັ້ນເນາະ ຖົມທົ່ວເບິດເລີຍເນາະ. ແມ່ນ. ນູນກັບປານຍັງ ເໝິດສີ່ລົດ ປັບດິນໃໝ່ເບິດເລີຍ ພື້ນທີ່ຂອງນ້ອງໂອ. ຄານນີ້ເນາະ. ແມ່ນ. ໂອ້ ຄັກເດ້ ເຢັນ ມັນໂລ່ງ ເຮືອນຂອງນ້ອງໂອນີ້ ສູງ ແລ້ວກໍມັນຢູ່ໂລ່ງແດ່ ກໍຊິເຢັນຢູ່ເນາະ ນ້ອງໂອ. ກຳລັງເຮືອນຫຼັງໃຫຍ່ມາກ FC ຍອງ. ໂອ້ ສວຍດ້ວຍວ່ານະ ເວົ້າໄທໄດ້ນີ້. ອ້າວ ຄົນບຸນແຮງເນາະ. ແມ່ນ ເຮົາເປັນຄົນ ບຸນຫຼາຍກວ່າໝູ່ ບຸນຫຼາຍເນາະ ເປັນຄົນດີ ພີ່ນ້ອງເອີຍເນາະ. ຄົນດວງດີ. ແມ່ນ ນ້ອງໂອລາວເປັນຄົນທັດສະນະນິໄສດີເດ້ພີ່ນ້ອງເອີຍ ລາວເຫັນຜູ້ໃດລາວກະຍົກມືໄຫວ້ເດ້ ກະ FC ເພິ່ນກະສົມກັບ FC ເພິ່ນຮັກແພງອີ່ຫຼີ. ແມ່ນບໍ່? ແມ່ນ. ນ້ອງໂອ ມື້ວານນີ້ບ່າວຕຽງຍັງຍ້ອງລາວຫຼໍ່ເນາະ ຫຼໍ່ອີ່ຫຼີວ່າ ແມ່ນບໍ່? ອັນນີ້ ມັນຍັງບໍ່ຫຼໍ່ເທົ່າບ່າວຕຽງ. ເອີ ພໍ່ແພດແທ້ຈັ່ງຮູ້ຈັກຫັ້ນນະ. ໂຢ ຂ້ອຍກໍໄລ່ເບິ່ງຄລິບເນາະ. ເຫັນຄລິບບ່າວຕຽງບໍ່? ເຫັນຄລິບເຈົ້າບໍ່? ເອີ ຄລິບຜູ້ໃດແຫຼະ ຂ້ອຍເບິ່ງຢູ່. ກໍມີຢູ່ສອງຄົນຫັ້ນແຫຼະ. ເອີ ຫຼໍ່ອີ່ຫຼີວ່າຊັ້ນ ນີ້ແຫຼະ ຍິງລົງໄປແຕ່ເທິງພີ້ລະ ມື້ວານນີ້. ນັ້ນເດ. ທຳມະດາເນາະ ໂນເນາະ. ເອົາ ຄຸຍກັນໄປເດີຊັ້ນນະ ຂ້ອຍຊິ ອັນ ໄປຕັດຄລິບກ່ອນ. ຈັກໜ້ອຍກ່ອນ. ຈົບແລ້ວບໍ່? ແມ່ນ ຈົບຄລິບເດີບາດນີ້ເດີ. ເອົາໆ ລໍເບິ່ງໃນຄລິບຕໍ່ໄປ. ຈົບຄລິບໜຶ່ງເນາະ ລຳບາກຂະໜາດເລີຍ. ຮ້ອນເນາະ. ຈົບຄລິບໜຶ່ງ. ພີ່ນ້ອງເອີຍ ກວ່າຊິຈົບຄລິບໜຶ່ງ ບ່າວລາວລາວແຊວ ຍ່າງໄປຍ່າງມາຈົນວ່າຫຍ້າອັນຕາຍເບິດລາວອະ. ເອົາ ກໍເຖິງຢູ່ໄດ໋ພີ່ນ້ອງ ກວ່າຊິຮອດ 20 ນາທີ. ເອົາ ມາຕັດຄລິບຢູ່ເຮືອນປ້າແກ້ວກ່ອນ ບ່າວວຽງໄຊລາວຖ້າຢູ່ນີ້. ບ່າວຈ່ອຍ Channel ລາວຄຽດໝູ່ບໍ່ ຂີ່ລົດມາແລ້ວໝູ່ເອີ້ນບໍ່ຈອດບໍ່ຫຍັງ ແລ່ນກາຍເລີຍ ບໍ່ມາປາກນຳອີກ ສະໝ້ອຍເລີຍ ບໍ່ເຫັນເລີຍຖ້າບາດນີ້. ລາວກໍຢາກຖ່າຍຄລິບບໍ່ເນາະ? ແມ່ນບໍ່? ລາວຖ່າຍຄລິບປະຕູແກ້ວ ຜູ້ສຽງໝວບຢູ່. ສະບາຍດີເດີ ດຽວນີ້ໄດ໋. ແມ່ນ ເບິ່ງກ່ອນ ເພິ່ນມີວຽກບໍ່? ເວົ້າອີ່ຫຼີແລ້ວຍັງບໍ່ມາເນາະ. ຈົບສ່ຳນີ້ເດ້ຄລິບນີ້ ບ່າວວຽງເອີຍ. ໂດຍ ໂດຍ.